ສ່ຳນີ້ນະ ໝູເຈົ້ານະບໍ່ກິນບໍ່? ບໍ່ ຍຳບໍ່ໄດ້ ມັນຍຳບໍ່ໄດ້. ແຄບມັນຫຼົ່ນບໍ່? ອໍ ຕ້ອງເຄິ່ງຈັ່ງຊີ້ເລີຍທຸກຄົນ. ມື້ອື່ນກໍນອນຕໍ່ ເຈົ້າກໍນອນ ບໍ່ໄດ້ນອນ. ຄັນນອນບໍ່ມີໃຜຊິເກືອໝູ. ອໍ ບໍ່ມີໃຜເກືອໝູ ຂາຍໂລດ. ໂຕໜຶ່ງນີ້ປະມານເທົ່າໃດກັນວ່າຂາຍນີ້? ເອີ ໃຫຍ່ສ່ຳນີ້ກໍຮອດລ້ານ. ຮອດລ້ານບໍ່ສ່ຳນີ້ນະ? ສະບາຍດີ ແລະກະສະຫວັດດີຍາມແລງໆທຸກຄົນ. ຕອນນີ້ກະບ່າວວົງກະຢູ່ທີ່ເຮືອນສາວວຽນຄືເກົ່າ. ຕອນນີ້ກະບ່າວວົງກະຊິໄປຫາສາວວຽນທຸກຄົນ ວ່າເພິ່ນເຮັດຫຍັງຕອນນີ້ ເພາະວ່າບັນຍາກາດຍາມແລງໆກະຫຼາຍໆຄົນທີ່ເຂົາເຈົ້າເຮັດວຽກເຮັດງານທຸກຄົນ. ຈະໄດ້ກະໄປພໍ້ກັບສາວວຽນທຸກຄົນ. ອີ່ແມ່ເພິ່ນກະກຳລັງຂັດເຂົ້າ. ສະບາຍດີຄົນສວຍ. ເຮັດອີ່ຫຍັງອັນນີ້? ຮະ? ເອົາເອງກະລື. ໂອ້ ທຸກຄົນ ເອີ້ນວ່າເຄິ່ງຮຳ. ຈະໄປເອົານີ້ບໍ່? ແມ່ນ. ໂອ້ ໄປເອົາແນວເຄິ່ງຮຳນີ້ທຸກຄົນເອີຍ. ນ້ອງກະຊິເຄິ່ງຮຳ. ຮຳເຈົ້າຢູ່ໃສລະ? ພຸ້ນ. ໂອ້ ເຂົ້າໃໝ່ເນາະ ເປັນເຂົ້າໃໝ່ເລີຍທຸກຄົນເອີຍ. ນ້ອງກະຄືຊິແມ່ນຫາກະມາແຕ່ຮູດເຂົ້າທຸກຄົນ. ມື້ວານນີ້ນ້ອງກະບໍ່ໄດ້ຢູ່ເຮືອນ ເພາະວ່າມື້ວານນີ້ກະແດດແດດ. ມື້ນີ້ນ້ອງກະໄດ້ຢູ່ເຮືອນ. ອໍ ຕ້ອງເຄິ່ງແບບນີ້ເນາະ. ສ່ຳນີ້ນະ ໝູເຈົ້ານະບໍ່ກິນບໍ່? ບໍ່ ຍຳບໍ່ໄດ້. ມັນຍຳບໍ່ໄດ້. ແຄບມັນຫຼົ່ນບໍ່? ອໍ ຕ້ອງເຄິ່ງຈັ່ງຊີ້ເລີຍທຸກຄົນ. ເອົາໂຕທີ່ມັນອ່ອນໆເນາະ. ແມ່ນ. ໂອ້ຍ ທຸກຄົນເດີ ຢູ່ໃສໝູເຈົ້ານະ? ບໍ່ແມ່ນໂຕນີ້ນະ? ອໍ ໃຫຍ່ແລ້ວ. ອັນນີ້ໝູເຂົາເນາະ. ເອົາ ທຸກຄົນເດີ ມື້ນີ້ກໍມາພໍ້ນ້ອງເຮັດວຽກເຮັດງານຄືເກົ່າ. ນ້ອງກະເຄິ່ງຮຳ. ໂຕນີ້ແມ່ນປະບໍ່ ໂຕນີ້ນະ? ໂຕຢູ່ເທິງນີ້ປະເນາະ. ໝູຊິກິນບໍ່ແຊບທຸກຄົນ. ຮະ? ໃສ່ ໂອ້ ນີ້ເນາະ ໃຫຍ່ແລ້ວ. ໂຕແມ່ບໍ່? ໂອ້ ທຸກຄົນ ນີ້ ມັນສ່ຳນີ້ນະ ມັນກິນ. ໂອ້ ບໍ່ຫຼາຍເນາະ. ຈະຕຳເອົາ ຫຼືວ່າຈະສີເອົາ? ອໍ ໄປສີຢູ່ເຮືອນເຂົາ. ເຂົາເຈົ້າເອົານຳຈັກໂລລະ? ຮະ? ໂລໜຶ່ງ. ອໍ ໂລໜຶ່ງມັນກະເທົ່າກັບ 20,000 ບໍ່ ຫຼືວ່າເທົ່າໃດ? ອໍ ຄັນໃຫ້ເງິນລະ 20,000 ເນາະ. ເຂົ້າໄດ້ໂລໜຶ່ງທຸກຄົນ ປະມານໂອໜຶ່ງ ອາດຈະແມ່ນໂອໜຶ່ງ. ຮະ? ເຂົາບໍ່ເອົາເງິນ. ອໍ ເຂົາເອົາເຂົ້າ. ຈັກໂອເຂົາຈະເອົານະ? ໂອໜຶ່ງ ຄິດວ່າສອງໂອ. ມື້ວານນີ້ຈະໄປໃສມື້ວານນີ້? ຮູດເຂົ້າ. ໂອ້ ມື້ນີ້ພັກຜ່ອນເນາະ. ຫາກະສອງມື້ທຸກຄົນເດີ ຫາກະສອງມື້ນີ້ແດດເນາະ ກະໄດ້ຮູດເຂົ້າ. ເປັນຈັ່ງໃດເຂົ້າເຈົ້າຢູ່ໄຮ່? ເລະເລີຍບໍ່? ຫຼົ່ນເບິດແຕ່ກົກມັນນະ. ແມ່ນ. ອໍ ຍາກເນາະ ເກັບເອົາ ຕ້ອງໄດ້ເກັບເອົາບໍ່? ເກັບເອົາ ເກັບເອົາ ບໍ່ໄດ້ຮູດແຫຼະທຸກຄົນເດີ. ເອົາ ຕອນນີ້ກະນ້ອງກະຊິເຮັດວຽກເຮັດງານທຸກຄົນ. ໂອ້ ອັນນີ້ເນາະ ບ່ອນເກືອໝູເຈົ້າ ກະຕຸກ. ຄັນ ຮະ? ຄັນໝູໃຫຍ່ແລ້ວກະເອົາກະຕຸກໃຫຍ່ໆອີກ. ອໍ ມັນກິນບໍ່ພໍຫັ້ນ. ມັນກິນບໍ່ພໍເນາະ. ປ້າ ທຸກຄົນ ອັນນີ້ກະຕຸກ ກະຕຸກນ້ຳມັນ ນ້ຳມັນເຄື່ອງເນາະ ນ້ຳມັນເຄື່ອງລົດໄຖທຸກຄົນ. ແລ້ວກະເອົາມາເຮັດອັນຊິເກືອໝູ ວ່າມັນເປັນປະໂຫຍດຫຼາຍໆຢ່າງ ເຂົາເຈົ້າກະບໍ່ໄດ້ຖິ້ມນະ ສ່ວນຫຼາຍນະ. ຂະໜາດເກັດອັນຫຍັງກະ ເກັດຕູ້ເຢັນກັນເນຍ ສາວວຽນຍັງເອົາໄວ້ບໍ່? ເອົາໄວ້ ເອົາໄວ້ຊິໃສ່ເນາະ ເອົາໄວ້ເຄື່ອງຢູ່ຫັ້ນ. ອໍ ສ່ຳນີ້ນະອີ່ມບໍ່? ອີ່ມ. ໝູສາວວຽນໂຕດຽວ. ໂອ້ ທຸກຄົນເດີ ຕ້ອງໄດ້ເກືອ ຕອນເຊົ້າຕອນແລງຕ້ອງໄດ້ເກືອເນາະ. ເຈົ້າຄືບໍ່ລ້ຽງຫຼາຍໆໂລດ? ໝູ່ເຂົາລ້ຽງນຳເຂົາ ແລ້ວມັນໃຫ້ຫ້ຳເຂົາ ເຂົາກໍໃຫ້ຕົວໜຶ່ງ. ເຂົາໃຫ້ຕົວໜຶ່ງນີ້ ອີກ 2-3 ເດືອນກະຊິໃຫຍ່ກວ່ານີ້ເນາະ. ອັນນີ້ກໍຍັງອອກລູກ ຍັງເກີດລູກບໍ່ໄດ້ຊ່ຳນີ້ທຸກຄົນ. ສ່ວນອີ່ແມ່ສາວວຽນກະຜັດເຂົ້າ ຜັດເຂົ້າໃໝ່ທຸກຄົນ ເຂົ້າທີ່ສາວວຽນໄປຮູດມື້ວານນີ້ແຫຼະ. ຈັກມື້ແລ້ວເຈົ້າໄປຮູດເຂົ້າເຈົ້ານະ? 5 ມື້ 5 ມື້ກັບມື້ວານນີ້. ໂອ້ ຍັງຫຼາຍບໍ່ຢູ່ໄຮ່ນະ? ບໍ່ໄດ້ຈ້າງບໍ່? ບໍ່ມີເງິນຈ້າງ. ຖ້າວ່າເຮົາຈ້າງນີ້ ເຂົາເຈົ້າເອົາເຂົ້າ ຫຼືວ່າເອົາເງິນ? ເອົາເງິນ ບາງເທື່ອກໍເອົາເຂົ້າ ເພາະວ່າບໍ່ມີເຂົ້າ ເຂົາກໍເອົາເຂົ້າ ແຕ່ເຮົາກໍບໍ່ມີຄືກັນ ຢາກຈ້າງນະ. ອໍ ເຂົາກະຮູດເຂົ້າເຂົາເນາະ ກໍເລີຍຮູດໃຜຮູດມັນທຸກຄົນ. ເຂົ້ານາເຈົ້າເປັນຈັ່ງໃດບັດນີ້? ເຂົາຮູດແລ້ວ. ຮະ? ເຂົາຮູດບໍ່ເຂົ້ານານະ? ເອີ ເຂົາກ່ຽວ ແຕ່ເຂົາຍັງບໍ່ແລ້ວ. ຍັງບໍ່ແລ້ວ ກໍເລີຍໃຫ້ແຕ່ນ້າບ່າວເຈົ້າກ່ຽວ. ຫຼັງຈາກຮູດເຂົ້າໄຮ່ແລ້ວ ເຈົ້າກໍໄປກ່ຽວນຳ. ອໍ ທຸກຄົນເອີຍ ດຽວກໍເຮົາກໍຊິໄປເບິ່ງສາວວຽນ ເຂົາເອີ້ນວ່າໄປກ່ຽວເຂົ້າທຸກຄົນ. ບ່ອນທີ່ນ້ອງໄປດຳຕອນນັ້ນ ໄປຫານ້ອງຄັ້ງແລກກໍຄືຢູ່ນາເລີຍທຸກຄົນ. ໂອ້ ໝົດເນາະ ມັນກິນເນາະ. ເອົາ ບັດນີ້ມັນອອກລູກໄປໄດ້ກໍຫຼາຍແລ້ວບັດນີ້. ໄດ້ບໍ່ ສີ່ຫ້າໂຕຊ່ຳນີ້ນະ? ໄດ້ບໍ່? ຈະໄປກັບຜູ້ໃດ ອັນນ່າ ໄປຮູດເຂົ້າກັບອີ່ແມ່ເຈົ້າ? ແມ່ເຈົ້ານອນ. ແມ່ເຈົ້ານອນ ເຈົ້າລະຍ່າງ. ເມືອ. ກັບໃຜເຈົ້າເມືອນະ? ນ້ອງຊາຍ. ໂອ້ ໄປກັບນ້ອງຊາຍ. ນ້ອງຊາຍເຈົ້າກະໄປຊ່ວຍເຈົ້າຢູ່ບໍ່? ບໍ່ໄດ້ໄປ. ມີແຕ່ຜູ້ໜຶ່ງກໍບໍ່ໄດ້ຊ່ວຍເຈົ້າເນາະ. ສອງຄົນບໍ່ໄດ້ຊ່ວຍ. ສອງຄົນບໍ່ໄດ້ຊ່ວຍເລີຍ ມີແຕ່ຜູ້ນ້ອຍໆ. ແມ່ນຜູ້ລ້ຽງງົວນຳບໍ່? ອໍ ເຮົາກໍຮູ້ຄືກັນ. ຮູ້ຄືກັນ. ມື້ວານນີ້ເຈົ້າໄດ້ຈັກເປົາກັບອີ່ແມ່ນະ? ສອງເປົາ. ສອງເປົາ. ໂອ້ຍ ທຸກຄົນເອີຍ ເຂົ້າຂີ້ຫຼາຍ ເພາະວ່າມັນຍາກເນາະ. ຄັນຄົນທີ່ເຂົາເຈົ້າຮູດໄວນີ້ ຄົນໜຶ່ງນະ ປະມານຈັກເປົາມື້ໜຶ່ງນະ? ໄດ້ລະສອງ ສອງເປົາເນາະ ສອງເປົາ. ສາມຄົນ ສີ່ຄົນກໍສາມເປົາ. ໂອ້ ຕາຍຕົນ ຢ່າໄປເບິ່ງເດ້ທຸກຄົນເດີ. ດຽວຖ້າວ່ານ້ອງໄປກ່ຽວເຂົ້າ ດຽວກະຊິໄປພາ FC ໄປຮັບຊົມນຳກັນວ່ານ້ອງໄປກ່ຽວເຂົ້າຈັ່ງໃດທຸກຄົນ. ເພາະວ່າຫຼັງຈາກກ່ຽວແລ້ວ ເຂົາເຈົ້າຕີບໍ່ ຫຼືວ່າເອົາຈັກປັ່ນເນາະ? ເອົາຈັກປັ່ນ. ຈັກປັ່ນ. ອໍ ມັນກໍຫຼຸດຜ່ອນຈາກແຕ່ກີ້ແລ້ວທຸກຄົນ. ຖ້າບໍ່ມີຈັກປັ່ນກໍຕີເອົາເນາະ. ຕີກໍເຈັບມືຮະ. ແມ່ນ. ຢຽບກໍຄືກັນ. ຕ້ອງຕີ ຕ້ອງໄດ້ຢຽບອີກທຸກຄົນເລີຍ. ວິຖີຊີວິດຂອງຊາວໄຮ່ຊາວນານີ້ບໍ່ແມ່ນເລື່ອງງ່າຍເລີຍນະ. ແມ່ເຈົ້າກໍຊິຜັດເຂົ້າອີກບໍ່? ເຂົ້າໄຮ່ທຸກຄົນ ໂອ້ ມັນແບບຫອມເລີຍເດ້. ຖ້າເຮົາຕຳເອງນີ້ມັນຫອມເລີຍ. ຖ້າວ່າເຮົາສີໃສ່ໂຮງສີນ້ອຍກະມັນບໍ່ຢາກຫອມປານໃດ. ທ້ອງຈົນໃຫຍ່ເນາະ ກິນຫຼາຍອີ່ຫຼີ. ຍັງບໍ່ອີ່ມ. ສ່ຳກັນເລີຍກັບໝູ່ຕົວນັ້ນນະເນາະ. ແມ່ນບໍ່ຕົວນັ້ນ ແມ່ນໝູ່ເຈົ້າຄືກັນບໍ່? ມື້ນີ້ນະ ຈະໄປໃສມື້ນີ້ນະ ຄືບໍ່ເຫັນແຕ່ເຊົ້າ? ເຂົ້າເມືອງ. ເຂົ້າເມືອງ. ອໍ ຈະພາອີ່ແມ່ ອີ່ແມ່ເຈົ້າບໍ່ສະບາຍ? ບໍ່ ໄປສັກຊິນ. ອໍ ກໍຄືແມ່ເຈົ້າໄປສັກຢາ. ແມ່ນ ກໍເລີຍລາເມືອ. ອໍ ໄປສັກກໍນອນ ມື້ອື່ນກໍນອນຕໍ່. ມື້ອື່ນກໍນອນຕໍ່ ເຈົ້າກໍນອນ? ບໍ່ໄດ້ນອນ. ຄັນນອນບໍ່ມີໃຜຊິເກືອໝູ່. ອໍ ບໍ່ມີໃຜເກືອໝູ່ ຂາຍໂລດ. ໂຕໜຶ່ງນີ້ປະມານເທົ່າໃດກັນວ່າຂາຍນີ້? ເອີ ໃຫຍ່ສ່ຳນີ້ກໍຮອດລ້ານ. ຮອດລ້ານບໍ່ສ່ຳນີ້ນະ? ຂະໜາດນ້ອຍໆນັ້ນກໍ 400,000 ແລ້ວນະ. ນ້ອຍໆ 4 ແສນ. ຢາກຊ່ຳວ່າ ຊ່ຳຄົກນີ້ 4 ແສນ 5 ແສນ. ໂອ້ ທຸກຄົນ ມັນເປັນລາຄາແພງເນາະ ໝູດຽວນີ້ຊ່ຳຕົວງົວຕົວຄວາຍທຸກຄົນ. ຊື້ຫຍັງແດ່ໄປເມືອງນະ? ບໍ່ໄດ້ຊື້ຫຍັງ ຄິດວ່າຊື້ອາຫານມາສູ່ກິນ. ເປັນຫຍັງໜ້າຜາກເຈົ້ານະ? ຖືກຫຍັງໜ້າຜາກເຈົ້ານະ? ສິວ. ເປັນຕົວດຽວ ຄິດວ່າເຕົ່າຕອດຊະດອກ. ໂອ້ຍ ທຸກຄົນເອີຍ ມື້ນີ້ກະໄປຢ້ຽມໄປຢາມນ້ອງກະປະມານຊ່ຳນີ້ທຸກຄົນ. ເອົາ ດຽວກະບ່າວວົງກະຊິໄດ້ຂຶ້ນເຮືອນນ້ອງກ່ອນ. ແລ້ວລະບໍ່ ຈະເຮັດວຽກແລ້ວ? ໂອ້ ຄັກຍົນເຈົ້າເນາະ. ໂອ້ ທຸກຄົນເອີຍ ເບິ່ງເດັກນ້ອຍໃນບ້ານນີ້ເຂົາເຈົ້າມັກແບບມາຫຼິ້ນຂອງຫຼິ້ນ. ຍົນເຈົ້າເອົາມາແຕ່ໃສນີ້ນະ? ໂອ້ ທຸກຄົນ ນີ້ ເອົາໄປຈອດຢູ່ເຮືອນເຈົ້າໂລດເດີ. ປາ ທຸກຄົນເອີຍ ອັນນີ້ກະເປັນປະຕູທີ່ອີ່ພໍ່ສາວວຽນເຮັດເອງທຸກຄົນ ເຮັດເອງເລີຍນີ້ນະ. ປ່ອງຢ້ຽມກະອີ່ພໍ່ສາວວຽນເຮັດເອງທຸກຄົນ. ພໍ່ສາວວຽນກະເປັນຊ່າງຢູ່ເດ້. ເບິ່ງ ຕອນນີ້ກະບ່າວວົງກະດົນແລ້ວບໍ່ໄດ້ເປີດຕູ້ເຢັນສາວວຽນລະ ມີຫຍັງແດ່ທຸກຄົນ? ໂອ້ ມີແຕ່ນ້ຳເຢັນ. ອໍ ແມ່ນຫຍັງອັນນີ້? ຊີ້ນ. ອັນນີ້ໝາກເຜັດເນາະ. ປາ ທຸກຄົນເອີຍ ມີແຕ່ນ້ຳ ບໍ່ມີອາຫານເລີຍເນາະ. ອ່ະ ລອງກິນນ້ຳເບິ່ງທຸກຄົນເອີຍ. ແມ່ນຫຍັງເຈົ້າ ເຈົ້າໜຶ້ງຫຍັງຢູ່ທາງຫຼັງເຈົ້ານະ? ໜຶ້ງເຂົ້າ. ໂອ້ ແຕ່ງໂຕງາມດີມື້ນີ້ເນາະ ມາແຕ່ເມືອງເນາະ. ເອົ້າ ມື້ນີ້ກະ ນ້ອງຮູ້ບໍ່ວ່າອ້າຍມາຫາເຈົ້າ ມີຫຍັງອ້າຍຊິເຊີໄພເຈົ້າ? ບໍ່ຮູ້ເລີຍ. ຮຸດເຂົ້າຕະຫຼອດ ກໍເລີຍ ບໍ່ໄດ້ໄປຫຼິ້ນ ເພາະວ່າບໍ່ມີຄົນຢູ່ເຮືອນຫັ້ນ. ອໍ ສາເຫດທີ່ເຈົ້າບໍ່ໄດ້ໄປຫຼິ້ນໂທລະສັບ ກໍຄືບໍ່ມີໃຜຢູ່ເຮືອນ. ເປັນຫຍັງຄືບໍ່ປະເຮືອນ? ຢ້ານເຂົາລັກຊີ້ນແດ່. ອໍ ຢ້ານເຂົາເຈົ້າລັກສິ່ງຂອງຢູ່ໃນເຮືອນເນາະ. ກໍຄືຕອນນັ້ນເຂົາເຈົ້າກໍລັກເນາະ ຂະໜາດໜໍ່ໄມ້ກໍຍັງລັກເນາະ. ໂອ້ຍ ດຽວນີ້ເງິນຄຳກໍຈະເອົາໄວ້ດີບໍ່? ຮະ? ບໍ່ມີເງິນຄຳຈະເອົາໄວ້ດີໃສ? ອ້າວ ສົມມຸດວ່າຈະມີເງິນແສນໜຶ່ງ ສອງແສນ ກໍຈະເອົາໄວ້ດີລະບໍ່? ອ່ະ ກໍເອົາໄວ້ບົນຕູ້. ອໍ ໄວ້ຢູ່ໃນຕູ້. ລະວັງເດີ ເຂົາຈະເອົາຕູ້ ດຽວເຂົາເຈົ້າເອົາຕູ້ເອົາໄປແລ້ວກໍແລ້ວບາດນີ້. ສະນັ້ນຕ້ອງເອົາໄວ້ດີໆເດີ ເຄື່ອງຂອງທີ່ວ່າຈຳເປັນ. ເງິນ 10 ພັນ 20 ພັນ ກະມັນມີຄ່າເດ້ເນາະ ເພາະວ່າເຮົາຫາເງິນບໍ່ເປັນເນາະ ສາວວຽນເນາະ. ຕອນນີ້ກະອ້າຍກະມີເຊີໄພອີກແລ້ວໃຫ້ເຈົ້າ. ເປັນຈັ່ງໃດ ດີໃຈບໍ່? ອ້າຍມາແລ້ວກະມີເຊີໄພໃຫ້. ເອົາ ອັນນີ້ຄືເງິນ 5,000 ບາດທີ່ອ້າຍຈາກຝັ່ງໄທ ກໍຄືອ້າຍທີ່ໃຫ້ເຈົ້າຕອນນັ້ນ 1,000 ບາດຫັ້ນແຫຼະ. ກະອີ່ແມ່ເຈົ້າບໍ່ສະບາຍ ເຈົ້າໄປສັກຢາ ອ້າຍເພິ່ນວ່າ ອ້າຍກໍເລີຍຝາກເງິນມາໃຫ້ ໃຫ້ເຈົ້າໃສ່ນ້ຳມັນລົດ ຄ່າເດີນທາງຂອງເຈົ້າ. ຕອນນີ້ກະບ່າວວົງຊິໃຫ້ນ້ອງນັບເລີຍ ເພາະວ່າເງິນຈຳນວນເງິນ 5,000 ບາດ ມັນກະຕົກຢູ່ 3 ລ້ານທຸກຄົນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານໜຶ່ງເນາະ. ອັນນັ້ນຍັງຈັກກັບນະ? ຍັງສອງ. ຈັ່ງໃດ ບໍ່ນັບແລ້ວບໍ່? ບໍ່ນັບເນາະ. ຄົບ ຄົບແລ້ວ. ແມ່ນ. ອໍ ຈັ່ງໃດກະຂໍຂອບໃຈອ້າຍເພິ່ນແດ່ ອ້າຍຈາກຝັ່ງໄທ. ໃຈຫຼາຍໆເດີ ຈາກຝັ່ງໄທ ຂໍໃຫ້ລ່ຳ ຂໍໃຫ້ລວຍ ພັດທະນາ ໂດຍ ສິ່ງນັ້ນເດີ ໃຫ້ສຸຂະພາບແຂງແຮງ ໃຫ້ອາຍຸໝັ້ນຂວັນຍືນ. ເອົາ ຈັ່ງໃດກະຂໍອວຍພອນໃຫ້ອ້າຍເພິ່ນຢູ່ດີມີແຮງ ໄດ້ເງິນຄືນຮ້ອຍເທົ່າພັນເທົ່າ ຢູ່ກັບ ເຂົາເອີ້ນວ່າຢູ່ກັບເຮົາດົນໆເນາະ ກະຮັກແພງກັນດົນໆທຸກຄົນເອີຍ. ຈັ່ງໃດກະຂໍຂອບໃຈອ້າຍຫຼາຍໆ ທີ່ຊ່ອຍເຫຼືອນ້ອງ ເພາະວ່ານ້ອງກະຊິໄດ້ໄປສັກຢາແລ້ວເນາະ ໄປສັກຢາໃຫ້ອີ່ແມ່. ຈັ່ງໃດຄລິບນີ້ກະບ່າວວົງກະຂໍຂອບໃຈຫຼາຍໆທຸກຄົນ. ເອົາ ຕໍ່ໄປແລ້ວກະເຈົ້າຊິເຮັດຫຍັງຕໍ່? ຊ່ວຍເຂົ້າ. ຮະ? ອີ່ແມ່ເຈົ້າຊ່ວຍແລ້ວເດ້. ໂອ້ຍ ຢ່າແຫຼະ ບໍ່ເປັນຫຍັງ ຄັນອີ່ແມ່ເຈົ້າຊ່ວຍແລ້ວກະ ອ້າຍກະຊິກັບກ່ອນ. ມື້ໜ້າກະມາພໍ້ກັນໃໝ່ເດີ ສາວວຽນເດີ ບາຍບາຍ.